ວັນນີ້ກໍມາໃຫ້ອາຫານປາປົກກະຕິ ເກືອປາເນາະ ປົກກະຕິ. ປາກໍບໍ່ຫຼາຍປານໃດ. ໃຫ້ອາຫານປາ ປາກໍເປັນກິນແລ້ວ. ຊີວິດປະຈຳວັນເນາະ ແຕ່ລະມື້ ເກືອປາ ເກືອໄກ່. ພໍໄດ້ກິນຢູ່ ລ້ຽງໄວ້ເປັນອາຫານປະຈຳວັນ. ຕົວນັ້ນກໍແມ່ນກົບເນາະ ນີ້ ຊິມີຕົວໜຶ່ງຂຶ້ນມາງ່ອຍ. ແຊບຫຼາຍກົບນະ ລ້ຽງແບບນີ້ສະອາດ ບໍ່ເປື້ອນບໍ່ຄາວ. ທີນີ້ກໍມາເລື່ອງການລ້ຽງໄກ່ເນາະ. ນີ້ໄກ່ແມ່ເນາະ ໄກ່ຜູ້ ມັນກໍມາກິນ ເຮັດບຸບເຟມັນເລີຍນີ້. ມີໄກ່ແມ່ກໍປະມານ 19 ແມ່ ຍັງຈົ່ງໄວ້ຜູ້ສີ່ໂຕ ສີ່ຜູ້ ແຕ່ອາຫານເພິ່ນຢູ່ພີ້ເດ້ ເຮັດບຸບເຟເພິ່ນເລີຍ. ເຂົ້ານີ້ກ່ຽວແລ້ວ ແລ້ວບໍ່ໄດ້ຕີເນາະ ນີ້ບໍ່ໄດ້ຕີ ເອົາມາໄວ້ນີ້ເລີຍ ບໍ່ໄດ້ຕີໄດ້ປັ້ນ ເອົາມາໄວ້ນີ້ໃຫ້ໄກ່ກິນ ມັນກໍເຄຍກິນນີ້ລະ ເຮັດບຸບເຟມັນ. ມື້ນີ້ກໍສ່ວນໄກ່ນ້ອຍເນາະ ໄກ່ນ້ອຍ 14 ໂຕກໍເຮັດນີ້ແລ້ວນີ້ ນີ້ ເອົາຊິແລ້ວນີ້ ຊິມໃຫ້ມັນເລີຍນີ້ກໍໄດ້ເນາະ ນີ້. ໂຍນເຂົ້າໄປເລີຍ ນີ້ເນາະ ໂຍນເຂົ້າໄປໃຫ້ມັນເລີຍ. ຢູ່ນີ້ກໍຍັງມີ 14 ໂຕຢູ່ເນາະ ໄກ່ນ້ອຍ 14 ໂຕ ເອົາຫ້າມໃຫ້ມັນເລີຍ ເສີມ ມັນຢາກກິນຫ້າມກິນ ມັນຢາກກິນເຂົ້າກິນ ເລີ່ມໄປສັບກິນພຸ້ນແຫຼະ ກິນໃຫ້ເປັນມັດຊະເລີຍເນາະ ສັບໃຫ້ເຄຍກິນ ເຮັດບຸບເຟໃຫ້ມັນ. ອັນນີ້ກໍບາງເທື່ອກໍເອົາມາຟາດໆໃສ່ເນາະ ຟາດໆໃສ່ນີ້ໃຫ້ມັນ ເຂົ້ານ້ຳຖ້ວມ ເຮັດບຸບເຟມັນເລີຍເນາະ. ໄປລະ ແຕກໜີໝົດລະ. ອອກໄປນອກໝົດລະ. ກິດຈະກຳປະຈຳວັນ ມື້ເຊົ້າແລງ ໂອເຄ ໄປພຸ້ນ ກິນອີ່ມແລ້ວໄປພຸ້ນ. ນີ້ເຮັດເຂົ້າບຸບເຟໃຫ້ມັນ ເກືອກໍບໍ່ຜ່ານເລີຍ ໄປພຸ້ນ. ນີ້ປະມານຢູ່ນີ້ ກໍຍັງມີຢູ່ສາມສີ່ແມ່ຢູ່ນີ້ກໍໄດ້ ຢູ່ນີ້ສອງແມ່ ນີ້ ຢູ່ນີ້ແມ່ໜຶ່ງ ກິນແຈໃດກໍມີ ມັນມີອາຫານບຸບເຟນີ້ ບໍ່ສົນໃຈປານໃດ ເຮົາເກືອເນາະ ມັນອີ່ມຢູ່ຕະຫຼອດ ນີ້ກໍອະນຸບານໄວ້ເນາະ ໄກ່ນ້ອຍ ກໍປະມານຕັ້ງ 30 ປາຍລະ ເອົາສ່ຳນີ້ພໍ ປີນີ້ນະ ໄຂ່ມາກໍບໍ່ກິນ ກໍບໍ່ໃຫ້ຟັກເນາະ ມາກິນຢ່າງດຽວ. ຈັກໜ້ອຍຊິພາເບິ່ງໄຂ່ ເອົາ ຊິພາເບິ່ງໄຂ່ມື້ນີ້ເນາະ. ນີ້ ຫ້ອງນີ້ກໍມີ ນີ້ ກຳລັງໄຂ່ ເກັບນີ້ ສອງ ສີ່ ຫົກ ເຈັດໜ່ວຍຢູ່ນີ້. ເຮົາກວດແລ້ວມັນບໍ່ຢາກມາໄຂ່ໃສ່ເນາະ ນີ້ ມັນມາໄຂ່ໜ່ວຍໜຶ່ງຕື່ມລະ ຫ້ອງນີ້ ຫ້ອງນີ້ມັນມາຢູ່ ເອົາເບິດແລ້ວ. ໂອ້ ມາຢູ່ເນາະ ຍັງຢູ່ ໂອ້ ຍັງມືດເນາະ. ຫ້ອງນີ້ກໍມີຢູ່ເດ້ນີ້ ຫ້າຫົກໜ່ວຍ. ໂອ້ ແມ່ມັນກຳລັງເຂົ້າໄປໄຂ່ ຈັກໜ້ອຍຄ່ອຍເອົາມັນ ໃຫ້ມັນໄຂ່ກ່ອນ. ເອົາເບິ່ງເປັນຈັ່ງໃດ. ຫ້ອງນີ້ກໍມາໄຂ່ຕື່ມລະໜ່ວຍໜຶ່ງລະ. ກະເກັບເອົາເນາະ ແຕ່ລະມື້ ຈັກໜ້ອຍຊິນັບເບິ່ງວ່າໄດ້ຈັກໜ່ວຍ. ໂອ້ ຫ້ອງນີ້ກໍໄຂ່ແລ້ວ ເບິ່ງຫ້ອງນີ້ເດີ ໂອ້ ຈັກມືດຫ້ອງນີ້ເນາະ ມີຈັກໜ່ວຍບຸ ເຈົ້າເບິ່ງເອົາຊະ. ໂອ້ ຫ້າຫົກໜ່ວຍ. ບາດນີ້ຊິໄດ້ເກັບເອົາໄຂ່ໄດ້ບາດນີ້ ເກັບເອົາໄຂ່ກ່ອນເດ້. ຜົນງານມື້ນີ້ ແຕ່ວ່າກໍຍັງຫ້ອງນັ້ນ ບໍ່ໄດ້ໄປເອົາ ອັນນີ້ຫ້ອງໃນ ໄດ້ປະມານນີ້ ຈະໄດ້ຊິນັບໃຫ້ເບິ່ງ. ອັນນີ້ກໍຢູ່ປະມານນີ້ເນາະ ແລ້ວກໍຍັງຢູ່ໃນອີກ ນັບເບິ່ງຢູ່ນີ້ເທົ່າໃດ ສອງ ສີ່ ຫົກ ເຈັດໜ່ວຍຢູ່ນີ້ເນາະ. ເອົ້າ ມື້ນີ້ຊິໃສ່ຖົງຢາງເມືອເດ້ ໃສ່ຖົງຢາງເມືອ ຊິໄດ້ຈັກໜ່ວຍເນາະ ຊິນັບນຳກັນ ຜົນງານມື້ນີ້ ເອົາ ສອງ ສີ່ ຫົກ ເຈັດ ສອງມື້ລະຂ້າພະເຈົ້າຊິເກັບເທື່ອໜຶ່ງເນາະ ບໍ່ຮູ້ວ່າສອງມື້ຜ່ານມານີ້ມັນຊິໄດ້ເທົ່າໃດ ເຈັດແລ້ວເນາະ ແປດ 10 12 ສອງມື້ເກັບເທົ່ານັ້ນນີ້ເດີ 14 16 18 20 22 24 26 28 30 32 ໜ່ວຍເນາະ. ໂອ້ ຖືວ່າສະເລ່ຍກໍຊິປະມານ ມັນໄຂ່ມື້ໜຶ່ງ 16 ໜ່ວຍເນາະ ໄກ່ 19 ແມ່. ສະເລ່ຍມັນໄຂ່ຢູ່ 16 ໜ່ວຍ ຊ່ວງນີ້ມັນໄຂ່ດີ ໄດ້ 16 ໜ່ວຍຕໍ່ມື້. ກໍຖືວ່າສົມບູນແລ້ວ ສ່ຳນີ້ເຮົາບໍ່ໄດ້ໃຫ້ຫົວອາຫານ ບໍ່ໄດ້ຫຍັງເນາະ. ນີ້ແຫຼະ ເພື່ອນີ້ເຮັດບຸບເຟໃຫ້ມັນ. ໄກ່ນ້ອຍນີ້ພໍແລ້ວ ບໍ່ລ້ຽງຫຼາຍລະ ໄກ່ນ້ອຍສ່ຳນີ້ພໍລະ. ຄລິບນີ້ກໍຊິເອົາສ່ຳນີ້ພໍເນາະ. ຂອບໃຈນຳຜູ້ເບິ່ງຜູ້ຊົມ ຜູ້ໃຫ້ກຳລັງໃຈເດີ.